ສະບາຍດີອາຈານ, ນ້ອງເອງມີຊື່ວ່ານາງແສງໄພວັນ ວົງສີທອນ, ເປັນນັກສຶກສາພະຍາບານສາຍກົງ ລຸ້ນທີ 12. ມື້ນີ້ຈະມາສາທິດການແຍ່ທໍ່ກະເພາະ ແລະ ໃຫ້ອາຫານທາງສາຍຢາງ ຖອດທໍ່ກະເພາະ. ກ່ອນເຮົາຈະໄປຫາ ເຮົາຈະຕ້ອງສຶກສາຂໍ້ມູນຂອງຄົນເຈັບຈາກເອກະສານ. ຄົນເຈັບຊື່ພໍ່ສາ ອາຍຸ 50 ປີ, ນອນຢູ່ຫ້ອງ ICU. ຫຼັງຈາກນັ້ນ ແມ່ນເຮົາຈະຕ້ອງໄດ້ປະເມີນອາການຂອງຄົນເຈັບ ວ່າຄົນເຈັບເດັກ ຫຼື ຄົນເຈັບຜູ້ໃຫຍ່. ເຮົາກໍເຂົ້າໄປທັກທາຍ. ສະບາຍດີພໍ່. ໂດຍ. ພໍ່ຊື່ຫຍັງເດ? ຢູ່ບ້ານໃດ? ໂດຍ. ລູກເອງຊື່ວ່າແສງໄພວັນເດີ, ເປັນນັກສຶກສາພະຍາບານ ທີ່ລົງມາຝຶກງານຢູ່ຕຶກນີ້. ມື້ນີ້ລູກຊິມາແຍ່ໂສ້ກະເພາະໃຫ້ພໍ່ເດີ, ເພື່ອໃຫ້ອາຫານເຂົ້າສູ່ກະເພາະຂອງພໍ່ໂດຍກົງ, ເພື່ອໃຫ້ພໍ່ໄດ້ຮັບສານອາຫານເດີ. ໂດຍ. ຫຼັງຈາກນັ້ນເຮົາກໍຈະໄປລ້າງມືຫ້າຂັ້ນຕອນ. ຫຼັງຈາກເຮົາລ້າງມືແລ້ວ ແມ່ນເຮົາກໍຈະມາກຽມອຸປະກອນ ຫຼືວ່າໃສ່ມາສ ແລ້ວກໍກຽມອຸປະກອນໃຫ້ຄົບຖ້ວນ. ອຸປະກອນທີ່ເຮົາຈະໄປແຍ່ທໍ່ກະເພາະມີ ຊາມໝາກຖົ່ວ, ໄມ້ງັດດິ້ນ, ສະເຕ, ສາຍແຍ່, ຈອກເຫຼັກ ແລ້ວກວາດແປ້ງເສີບ ແລ້ວກະອຸປະກອນສວນດ່ຽງ. ຫຼັງຈາກນັ້ນເຮົາກໍຈະໄປຈັດທ່ານອນໃຫ້ຄົນເຈັບ. ຂໍອະນຸຍາດເດີພໍ່, ເຮົາຈະຈັດທ່ານອນໃຫ້ຄົນເຈັບໃນມຸມ 45 ອົງສາ. ແລ້ວເຮົາກໍມາລ້າງມືຫ້າຂັ້ນຕອນ ໃສ່ຖົງມື. ອະນຸຍາດເດີພໍ່. ແລ້ວເຮົາກໍເລືອກສາຍໃຫ້ເໝາະສົມກັບຄົນເຈັບ, ສາຍທີ່ເຮົາຈະໄປແຍ່ໃຫ້ຄົນເຈັບແມ່ນສາຍ 14 ຫຼືວ່າສາຍ 16. ຫຼັງຈາກນັ້ນເຮົາກໍຈະມາແທກ, ແທກຈາກປີກຫຼັງມາຫາຕິ່ງຫູ ແລ້ວກໍຈາກຕິ່ງຫູມາຫາຈອກເອິກ. ແມ່ນເຮົາຈະໄດ້ໝາຍໄວ້. ແລ້ວເຮົາກໍໃສ່ວາສະລິນທາ. ໃຫ້ພໍ່ແຫງນໜ້າຂຶ້ນໜ້ອຍໜຶ່ງເດີ. ຫຼັງຈາກທີ່ເຮົາແຍ່ຮອດໝ່ອງເຮົາໝາຍແລ້ວ ແມ່ນເຮົາຈະໃສ່ສະກອດຕິດ. ຫຼັງຈາກເຮົາແຍ່ແລ້ວ ເຮົາກໍຈະມາທົດສອບວ່າສາຍທີ່ເຮົາແຍ່ເຂົ້າໄປແມ່ນມັນຮອດທໍ່ກະເພາະແລ້ວຫຼືບໍ່ ເຮົາກໍຈະໃສ່ ເຮົາຈະໃສ່ສະແລມ ດູດເອົານ້ຳຍ່ອຍອອກມາ. ຖ້າວ່າມີນ້ຳຍ່ອຍອອກມາໃນສະແລງ ແມ່ນສະແດງວ່າທໍ່ກະເພາະຮອດແລ້ວ. ຫຼັງຈາກນັ້ນແມ່ນເຮົາຈະເອົາອຸປະກອນ ຫຼືວ່າເອົາຂອງມາອັດໄວ້ ເພື່ອວ່າກັນຂີ້ຝຸ່ນຂອງສາຍ ຖ້າວ່າມີໝ່ອງປິດ ແມ່ນເຮົາຈະໄດ້ໃສ່ແນວປິດ. ຕໍ່ມາແມ່ນເຮົາຈະກຽມໃຫ້ສານອາຫານ ກໍຄືສານອາຫານທີ່ເຮົາຈະເອົາໄປໃຫ້ຄົນເຈັບແມ່ນມີຢູ່ 300 ມິນລີລິດ. ເຮົາຈະອະນາໄມບໍລິເວນຫົວຂອງສາຍທີ່ເຮົາປິດໄວ້ ແລ້ວເຮົາກໍທົດສອບເບິ່ງນ້ຳຍ່ອຍໃນກະເພາະວ່າມີເທົ່າໃດ. ຖ້າມີ 500 ເຊເຊ ແມ່ນເຮົາຈະບໍ່ໄດ້ໃຫ້ສານອາຫານ, ແຕ່ຖ້າມີຫຼຸດ 500 ແມ່ນເຮົາຈະຕ້ອງໄດ້ໃຫ້. ຫຼັງຈາກເຮົາທົດສອບແລ້ວ ແມ່ນເຮົາຈະໄດ້ປ່ອຍນ້ຳຍ່ອຍເຂົ້າຄືນ, ແຕ່ເຮົາຈະບໍ່ໄດ້ປ່ອຍເບິດ, ຈະປະນ້ຳຍ່ອຍຄາໄວ້ໃນສາຍ. າຈະເອົາສານອາຫານຖອກໃສ່ໃນໃຫ້ຄົນເຈັບ ແລ້ວເຮົາກໍຈະເບິ່ງອາການຂອງຄົນເຈັບ ຖ້າມີການສະໝັກ ຫຼືວ່າເປັນແບບໃດ ແມ່ນເຮົາຈະຕ້ອງໄດ້ຢຸດກ່ອນ ແລ້ວເຮົາຈະໃຫ້ຈົນກວ່າຈະໝົດ. ແລ້ວຫຼືບໍ່ ແລ້ວເຮົາກໍຈະມາແນະນຳຄົນເຈັບໃຫ້ນອນເທິງກ່ອນ 30 ຫາ 60 ນາທີ ເພື່ອຈະບໍ່ໃຫ້ອາຫານໄຫຼກັບຄືນ. ຫຼັງຈາກນັ້ນແມ່ນເຮົາຈະມາຖອດສາຍ. ຂໍອະນຸຍາດເດີ. ແລ້ວລະເດີ. ຫຼັງຈາກນັ້ນເຮົາກໍເກັບມ້ຽນອຸປະກອນໃຫ້ຮຽບຮ້ອຍ. ເຮົາກໍຈັດທ່ານອນໃຫ້ຄົນເຈັບໃນທ່າທີ່ສະບາຍ. ຂໍອະນຸຍາດເດີ. ຫຼັງຈາກນັ້ນແມ່ນເຮົາຈະມາບັນທຶກໃສ່ເອກະສານຂອງຄົນເຈັບເນາະ ວ່າເຮົາໄດ້ໃຫ້ສານອາຫານແກ່ຄົນເຈັບໄປໃນເວລາໃດ ແລະ ໃຫ້ໃນປະລິມານເທົ່າໃດ ແລະ ເຮົາໄດ້ໃຫ້ຢາຄົນເຈັບບໍ່ ຫຼືວ່າໃຫ້ນ້ຳແດ່ ແລ້ວກະອາການຕອນທີ່ເຮົາໃຫ້ຄົນເຈັບມີອາການແນວໃດ ມີອາການຜິດປົກກະຕິບໍ່ ຫຼືວ່າມີອາການດີຂຶ້ນ. ຂໍຂອບໃຈອາຈານ.